ການແຂ່ງຂັນກິລາຢູໂດ ປະເພດຕໍ່ສູ້ຊາຍຍິງຮອບຊິງຊະນະເລີດ ແລະ ຊິງຊະນະເລີດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ພິທີໄດ້ຈັດຂຶ້ນໃນວັນທີ 17 ພະຈິກ 2025 ນີ້ ຢູ່ທີ່ສູນບູໂດລາວຍີ່ປຸ່ນ ນະຄອນຫຼວງວຽງຈັນ, ໂດຍມີການແຂ່ງຂັນທັງໝົດ 37 ຄູ່, ປະກອບມີປະເພດຕໍ່ສູ້ຊາຍຍິງ, ໃນນັ້ນມີປະເພດຊາຍຮຸ່ນນ້ຳໜັກ -46 ກິໂລ, 50 ກິໂລ, -55 ກິໂລ, -60 ກິໂລ ແລະ ຮຸ່ນ -73 ກິໂລ ແລະ ປະເພດຍິງຮຸ່ນນ້ຳໜັກ -52 ກິໂລ, -57 ກິໂລ, 63 ກິໂລ, 70 ກິໂລ ແລະ ຮຸ່ນບວກ 70 ກິໂລ, ລວມມີ 11 ຮຸ່ນ. ການແຂ່ງຂັນກິລາຢູໂດເປັນໜຶ່ງໃນ 33 ປະເພດກິລາທີ່ຈັດແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຈັດຂຶ້ນກໍເພື່ອຊິງຄວາມເປັນໜຶ່ງຂອງນັກກິລາຢູໂດ ແລະ ຄວາມສາມັກຄີ, ມິດຕະພາບທີ່ດີລະຫວ່າງແຂວງກັບບັນດາກະຊວງ ແລະ ເປັນການຮັດແໜ້ນຄວາມມີນ້ຳໃຈຂອງນັກກິລາ ເພື່ອພ້ອມກັນພັດທະນາກິລາຢູໂດໃຫ້ກ້າວໜ້າໄປສູ່ລະດັບພາກພື້ນ ແລະ ສາກົນ. ໂດຍມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 110 ຄົນ, ຍິງ 46 ຄົນ ທີ່ມາຈາກຫົກແຂວງ ແລະ ໜຶ່ງກະຊວງ, ມີການຊິງໄຊ 25 ຫຼຽນຄຳ. ຜົນການແຂ່ງຂັນປະເພດຊາຍຮຸ່ນ -46 ກິໂລ ໄດ້ຮັບຫຼຽນຄຳແມ່ນແຂວງຄຳມ່ວນ, ຫຼຽນເງິນແມ່ນແຂວງສະຫວັນນະເຂດ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຮຸ່ນ -50 ກິໂລ, ຫຼຽນຄຳເປັນຂອງແຂວງສະຫວັນນະເຂດ, ຫຼຽນເງິນແມ່ນແຂວງຄຳມ່ວນ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຮຸ່ນ -55 ກິໂລ, ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນແມ່ນນະຄອນຫຼວງວຽງຈັນ ແລະ ຫຼຽນທອງແມ່ນແຂວງຊຽງຂວາງ. ຮຸ່ນ -60 ກິໂລ, ຫຼຽນຄຳແມ່ນແຂວງວຽງຈັນ, ຫຼຽນເງິນເປັນຂອງກະຊວງປ້ອງກັນປະເທດ ແລະ ຫຼຽນທອງແມ່ນແຂວງຊຽງຂວາງ. ນະຄອນຫຼວງວຽງຈັນ, ຮຸ່ນ -66 ກິໂລ, ຫຼຽນຄຳເປັນຂອງແຂວງສະຫວັນນະເຂດ, ຫຼຽນເງິນແມ່ນຂອງແຂວງຄຳມ່ວນ, ຫຼຽນທອງແມ່ນແຂວງຊຽງຂວາງ ແລະ ກະຊວງປ້ອງກັນຄວາມສະຫງົບ. ຮຸ່ນ -73 ກິໂລ, ຫຼຽນຄຳແມ່ນແຂວງອັດຕະປື, ຫຼຽນເງິນແມ່ນແຂວງຊຽງຂວາງ, ຫຼຽນທອງແມ່ນນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນປະເທດ. ປະເພດຍິງຮຸ່ນນ້ຳໜັກ -52 ກິໂລ, ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນເປັນຂອງແຂວງອັດຕະປື ແລະ ຫຼຽນທອງແມ່ນຂອງແຂວງສະຫວັນນະເຂດ ແລະ ແຂວງຊຽງຂວາງ. ຮຸ່ນ -57 ກິໂລ, ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນເປັນຂອງນະຄອນຫຼວງວຽງຈັນ, ຫຼຽນທອງແມ່ນແຂວງສະຫວັນນະເຂດ. ຮຸ່ນ -63 ກິໂລ, ຫຼຽນຄຳເປັນຂອງແຂວງສະຫວັນນະເຂດ, ຫຼຽນເງິນແມ່ນນະຄອນຫຼວງວຽງຈັນ, ຫຼຽນທອງແມ່ນແຂວງຄຳມ່ວນ. ລຸ້ນ -70 ກິໂລ, ຫຼຽນຄຳເປັນຂອງນະຄອນຫຼວງວຽງຈັນ, ຫຼຽນເງິນແມ່ນແຂວງຄຳມ່ວນ, ຫຼຽນທອງແມ່ນແຂວງອັດຕະປື ແລະ ຮຸ່ນບວກ 70 ກິໂລ, ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນເປັນຂອງແຂວງຊຽງຂວາງ ແລະ ຫຼຽນທອງແມ່ນແຂວງວຽງຈັນ.